ນເດີ ເອົາ. ເຈົ້າ ສະບາຍດີເນາະ, ມື້ນີ້ກໍກັບມາຢູ່ກັບຊ່ອງ EXP1 ຄືເກົ່າເນາະ. ມື້ນີ້ກໍບໍ່ໄດ້ມາຫຼິ້ນເກມ ຫຼື ເຮັດຫຍັງໃຫ້ທຸກຄົນເບິ່ງເນາະ. ມື້ນີ້ກໍມີຄົນຖາມມາເນາະວ່າ ອ້າຍ ອ້າຍ ລະຫັດເຟສຂອງເຮົາ ເຮົາຫຼິ້ນເກມ Free Fire ນີ້ມັນ ແບບວ່າເຮົາບໍ່ຈຳແລ້ວຈະເຮັດແນວໃດເນາະ. ເຮົາກໍຈະມາສອນທຸກຄົນວ່າລະຫັດເຟສທີ່ເຮົາເຊື່ອມຕໍ່ກັບເກມ Free Fire ນີ້ມັນ ແບບວ່າຕອນເຮົາຊື້ໂທລະສັບໃໝ່ໆມາເນາະ ເຮົາກໍໃຫ້ພະນັກງານຂາຍໂທລະສັບນັ້ນເນາະ ເຂົາຕັ້ງເຟສ ຕັ້ງຊື່ເຊີເວີໃຫ້ໝົດໃຫ້ເຮົາເລີຍເນາະ, ເຮົາກໍບໍ່ໄດ້ຕັ້ງຫຍັງເນາະ. ແຕ່ຕອນເຮົາເອົາມາແບບມາຫຼິ້ນເນາະ ແລ້ວກໍມາຫຼິ້ນເກມແບບນີ້ ເຊື່ອມຕໍ່ກັບເຟສແບບນີ້ເນາະ ເຮົາກໍອາດບໍ່ຈື່ລະຫັດຜ່ານ ຫຼື ເບີແລ້ວເນາະ. ມື້ນີ້ເຮົາກໍຈະພາໄປເບິ່ງວ່າມັນຢູ່ທາງໃດເດ້ເນາະ. ກໍມີຄົນຖາມເຮົາເດ້ເນາະ, ເຮົາກໍຕ້ອງຈັດໄປນະ ຈັດໄປສອນທຸກຄົນໄປເບິ່ງກັນເລີຍ. ໄປເຂົ້າຕົງທີ່ເຟສກັນເລີຍເນາະ. ເຮົາກໍບໍ່ຮູ້ວ່າເຮົາຈະສອນໄດ້ດີຫຼືບໍ່ໄດ້ດີເນາະ, ແຕ່ກ່ອນຈະໄປເບິ່ງວ່າເຂົ້າໄປລະຫັດເຟສແນວໃດ ແນວຕໍ່ແນວໃດເນາະ, ຂໍຄົນລະໜຶ່ງໄລ້ ຄົນລະໜຶ່ງແຊ ຄົນລະໜຶ່ງຊັບສະໄຄຣບ໌ ຫຼື ຄົນລະໜຶ່ງຜູ້ຕິດຕາມເນາະ. ໄປກັນເລີຍ ອອກຈາກເກມກັນເນາະ, ເຂົ້າໄປໃນເຟສໄປ. ເຮົາກໍອອກມາເນາະ, ນີ້ຕ້ອງເຂົ້າໄປໃນເຟສເນາະ. ແນວວະ ຕົກລົງໄປກ່ອນ. ເອີຍ ມົ້ວຊົ່ວໄປໝົດ. ນີ້ເນາະ ຕ້ອງເຂົ້າໄປຕົງທີ່ຮູບໂປຣໄຟລ໌ເນາະ, ນີ້ໄປທີ່ນີ້ ແລ້ວກໍເລື່ອນມາເນາະ, ເລື່ອນມາສຸດເລີຍເນາະ, ແລ້ວກໍ ນີ້ແນວໃດດີວະ? ດຽວເນາະ ດຽວເຮົາເປີດແບບໃດວະ? ເປີດແປ້ນພິມກ່ອນເນາະ, ຕົວນີ້ເນາະ, ຕົວນີ້ ຕັ້ງຄ່າຕົວນີ້ເນາະ, ແລ້ວກໍກົດເຂົ້າໄປເລີຍ. ມັນກໍໂຜມາແບບນີ້ເນາະ, ແລ້ວເຮົາກໍມາເຂົ້າທາງນີ້, ເຂົາຂຽນວ່າ ທາງລັດໄປການຕັ້ງຄ່າຄວາມເປັນສ່ວນຕົວເນາະ, ເຮົາກໍໄປເລີຍເນາະ, ຈິ້ມໄປເລີຍ. ແລ້ວກໍມາທີ່ນີ້ເນາະ, ຄວາມເປັນສ່ວນຕົວເນາະ, ຕວດສອບການຕັ້ງຄ່າຄວາມເປັນສ່ວນຕົວທີ່ສຳລັບເນາະ, ຢ່າໄປລົບກວນເລີຍເນາະ. ມາຕົງນີ້ ເລື່ອນມາອີກນິດໜຶ່ງເນາະ, ແລ້ວກໍມາທາງທີ່ແອັບ ອະໄລວະ ອັບເດດຂໍ້ມູນສ່ວນຕົວຂອງຄຸນນີ້ເນາະ, ນີ້ ຕົງທີ່ເຮົາຂີດນີ້ເນາະ, ຈິ້ມໄປເລີຍ. ຕອນເຮົາເຂົ້າມາແລ້ວມັນກໍອອກມາປະມານນີ້ເລີຍເນາະ, ອອກມາປະມານນີ້ເລີຍ. ເຫັນຊື່ ຖ້າໃຜໃຊ້ Gmail ສະໝັກຕອນທີ່ແບບສະໝັກເຟສເນາະ ມັນກໍອອກແບບ Gmail ອອກມານີ້ເນາະ, ແຕ່ຖ້າໃຜໃຊ້ເບີໂທລະສັບເນາະ ມັນກໍອອກຄືຂອງຂ້ອຍນີ້. ແຕ່ຂາດອີກຢ່າງໜຶ່ງ ເພາະວ່າມັນບໍ່ເຫັນລະຫັດເນາະ, ແລ້ວເຮົາຊິເຮັດແນວໃດຈຶ່ງເຫັນລະຫັດເນາະ? ເຮົາຂໍເອົາໄວ້ສອນຄລິບໜ້າລະກັນ, ຖ້າໃຜຢາກຮູ້ ຖ້າໃຜຮູ້ແລ້ວກໍດີເນາະ, ຖ້າໃຜຢາກຮູ້ກໍຄອມເມັນໄດ້ເນາະ ວ່າຊິຫາແນວໃດເນາະ. ແລະ ຄລິບນີ້ກໍສັ້ນໆແບບນີ້ເນາະ, ບໍ່ມີຫຍັງຫຼາຍເນາະ, ກໍມີນ້ອງມາຂໍແບບນີ້ ເຮົາກໍເຮັດແບບນີ້ໃຫ້ເບິ່ງກ່ອນເນາະ. ຖ້າໃຜຢາກຮູ້ອີກກວ່ານີ້ກໍຢ່າລືມຄອມເມັນໃຕ້ຄລິບນີ້ເລີຍນະ, ແລ້ວເຮົາຈະມາສອນຫາລະຫັດອີກເນາະ. ເປັນແນວໃດກັນບ້າງທຸກຄົນ? ເຮົາອາດຈະສອນບໍ່ລະອຽດເນາະ, ແຕ່ຖ້າໃຜຢາກຮູ້ວ່າລະຫັດມັນຢູ່ໃສເນາະ, ຄອມເມັນຄລິບນີ້ເລີຍ. ແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ຢ່າລືມກົດກະດິ່ງເດີ. ສຳລັບຄລິບນີ້ກໍຂໍຕົວລາໄປກ່ອນ. ບາຍບາຍທຸກຄົນ ເຈີກັນຄລິບໜ້າເດີ.